ະລີ ຊິໃຫ້ນອນໃສມື້ແລງ? ນອນຕົວນີ້ແຫຼະ. ຫ້ອງນີ້ ຂ້ອຍເດ້ສະ? ເຈົ້າ ໂອ້ຍ ເຮືອນເຈົ້າພຸ້ນນາ ໄອ້ນາຍນີ້ເອີຍ. ບໍ່ແລະ ເຈົ້ານອນຫ້ອງໃດເຈົ້າ? ນອນຫ້ອງຕົວນີ້ແຫຼະ. ເອົ້າ ເຈົ້າຊິໃຫ້ລາວນອນຫ້ອງນີ້ ເຈົ້າຊິນອນຫ້ອງນີ້. ບໍ່ແລະ ຂ້ອຍຊິນອນນຳເຈົ້າມື້ແລງ. ຢ່າເຮັດນາ. ສຸປາກດັງ. ເອີຍ ອີນາຍນີ້ ຢ່າເຮັດ ຢ່າບອກນາ. ບໍ່. ໂອ້ ຢູ່ນີ້ນາ ຈະບໍ່ຈັບມື ສອກມືໃສ່ນາ. ຢູ່ດີໆນະ. ໂອ້ ປາກດັງ ໝູ່ຂ້ອຍຊິໄດ້ຍິນ. ເອີຍ ເພິ່ນຢູ່ນອກຫັ້ນນາ. ໂອ້ຍ ອີນາຍນີ້. ເອົາ ສະບາຍດີເນາະທຸກຄົນເນາະ. ມື້ນີ້ຊິພາສ່ຽວໄປຫາບ່າວສຸກເພິ່ນຢູ່ເຮືອນເນາະ ແຕ່ວ່າເພິ່ນຊິຢູ່ເຮືອນຈັກບໍ່. ສະບາຍດີເນາະ. ມື້ນີ້ທຸກຄົນກະຊິໄປກັບສ່ຽວອີກແລ້ວທຸກຄົນ. ແມ່ນ ໄປບ້ານບ່າວສຸກເນາະ. ໄປຫາບ່າວສຸກເພິ່ນຢູ່ເຮືອນ ແຕ່ວ່າຈັກວ່າເມຍເພິ່ນມາແລ້ວບໍ່ເນາະ. ອໍ ເພາະວ່າເພິ່ນຢູ່ກັບເມຍເພິ່ນເດ້. ອໍ ຖ້າເມຍເພິ່ນຢູ່ບ້ານນີ້ໄປບໍ່ໄດ້ບໍ່? ກະໄປໄດ້ ແຕ່ວ່າຊິພາເຈົ້າໄປນອນຄ້າງຄືນຢູ່ນັ້ນເດ້. ແຕ່ວ່າຖ້າເມຍເພິ່ນຢູ່ກະຄືຊິບໍ່ໄດ້ນອນເດ້. ຖ້າວ່າເພິ່ນຢູ່ຜູ້ດຽວກະ ເຮົາກະໄດ້ນອນຢູ່ຫັ້ນມື້ແລງ. ຕອນນີ້ເຮົາກະກຳລັງເດີນທາງໄປເນາະ. ແມ່ນ. ອີກດົນບໍ່ຮອດບ້ານເພິ່ນ? ໂອ້ຍ ຍັງບໍ່ໄກປານໃດ ຈັກໜ້ອຍກະຮອດດອກ. ກະໄປ ແລ້ວກະມີຂອງຝາກເລັກໆນ້ອຍໆໄປຝາກເພິ່ນມື້ນີ້. ຄິດເອົາເດ້ ຕາກ້ອງນີ້ທຸ່ມເທຂະໜາດເບິ່ງທາງໄປບ້ານບ່າວສຸກນະ. ທາງກະຍາກ ຍາກເນາະທຸກຄົນເອີຍ ກະຍັງທ່ຽວໄປຫາເພິ່ນຢູ່ນັ້ນແຫຼະ. ແຕ່ວ່າມາມື້ນີ້ໄດ້ສ່ຽວມານຳມື້ນີ້. ກະຄືຊິເດີນທາງໄປບ້ານບ່າວສຸກ ກະຄືປ້າທຸກຄົນທາງຍາກເນາະ. ຕາກ້ອງພາໄປມື້ນີ້ ແຕ່ຕາກ້ອງເພິ່ນທຸ່ມເທນະ. ເບິ່ງຕິທຸກຄົນເອີຍ ທາງໄປເຮືອນບ່າວສຸກນີ້ຍາກສ່ຳໃດ ປານນັ້ນຂ້ອຍກະ ໂອ້ ທ່ຽວໄປຫາລາວຄູ່ມື້ຄູ່ມື້ໄດ໋ນີ້. ບໍ່ແມ່ນຕາກ້ອງແບບຄິດອີ່ຫຍັງຫຼາຍອັນນັ້ນບໍ່ ໄປຫາບ່າວສຸກນີ້? ຄິດແດ່ນັ້ນແຫຼະ ແຕ່ວ່າໄປຫາລາວຄູ່ເທື່ອ ລາວບໍ່ຄ່ອຍໄດ້ຫຼິ້ນນຳດອກ ເນາະ. ອາດບໍ່ແນ່ນະ ເວົ້າບໍ່ໄດ້ແຫຼະ. ຕາກ້ອງມີຄວາມພະຍາຍາມປານນີ້ເນາະ. ຖ້າເບິ່ງຖະໜົນຫົນທາງກະເປັນຫຼຸມແບບ ແລ້ວຝົນຕົກ ລຳບາກເລີຍນະ. ແມ່ນ ຝົນຕົກລິນເລີຍຊ່ວງນີ້. ປົກກະຕິເຈົ້າໄປຫາບ່າວສຸກນີ້ ເຈົ້າເອົາລົດຫຍັງໄປ? ໂອ້ ເພາະວ່າເຮືອນຂ້ອຍກະຢູ່ໃກ້ໆ ບາງເທື່ອຂ້ອຍກະຍ່າງໄປ. ກະຍ່າງໄປ. ແມ່ນ ຍ່າງໄປນັ້ນແຫຼະ ເພາະວ່າລົດກະ ທາງມັນຍາກຈັ່ງຊີ້ ກະຂີ້ຄ້ານຢາກເອົາອອກນະ. ກະໄດ້ຍ່າງໄປ ກະໄກເຕີບແດ່ແຫຼະ ບໍ່ວ່າໄກດອກ. ແຕ່ກະເຮັດຈັ່ງໃດຊັ້ນເນາະ ແບບວ່າຢາກໄປຫາເພິ່ນເດ້. ກະຕ້ອງຈຳເປັນໄປແຫຼະ ຝົນຕົກກະບໍ່ໄດ້ຢູ່ໄດ້ເຊົາເດ້ ໄປເລີຍ. ບ່າວສຸກກະບໍ່ໃຈອ່ອນຈັກເທື່ອເນາະ. ແມ່ນ ເຮັດຈັ່ງໃດກະບໍ່ໃຈອ່ອນ ເພິ່ນຮັກເມຍເພິ່ນແຮງເດ້. ກະລອຍໄປຍາມເມຍເຂົາບໍ່ຢູ່. ໂອ້ຍ ໄປຫຼາຍເທື່ອແລ້ວ ຍາມເມຍເພິ່ນບໍ່ຢູ່ກະ ເນາະ. ແຕ່ເພິ່ນກະບໍ່ຫຼິ້ນນຳຄືວ່ານັ້ນແຫຼະ. ອາດບໍ່ແນ່ ອາດຈະແບບຕາກ້ອງໄປດຸໆຈັ່ງຊີ້ ຕາກ້ອງແບບມີແບບລັກສະນະແດ່. ແຕ່ງໂຕອ່ອຍສ່ຳໃດກະບໍ່ສົນ. ເນາະ ເຈົ້າວ່າຈັ່ງໃດເນາະ? ມີຂອງດີອີ່ສັງກະແນະນຳກັນແດ່ເດີ. ໄດ້ ໄດ້ ໄດ້. ດຽວຊິຫາຂອງດີໃຫ້ຕາກ້ອງເນາະທຸກຄົນເນາະ. ວ່າແບບໄປຫາບ່າວສຸກນີ້ ບ່າວສຸກບໍ່ສົນໃຈຈັກເທື່ອເພິ່ນວ່າ. ມື້ນີ້ກະເລີຍຊິແບບໄປນຳເພິ່ນ ວ່າບ່າວສຸກເພິ່ນຊິເປັນຈັ່ງໃດ. ນີ້ກະໃກ້ຊິຮອດເຮືອນເພິ່ນແລ້ວເນາະ. ຕອນນີ້ກະກຳລັງເດີນທາງໄປ ຍັງບໍ່ຮອດເທື່ອເນາະທຸກຄົນ. ແມ່ນ ແຕ່ກະຍັງບໍ່ແນ່ໃຈແມ່ນບໍ່ວ່າເມຍເພິ່ນຊິຢູ່ເຮືອນບໍ່? ແມ່ນ ຍັງບໍ່ແນ່ໃຈໂຕນີ້. ແຕ່ວ່າມື້ວານນີ້ເມຍເພິ່ນໄປນາເນາະ. ແມ່ນ ເມຍເພິ່ນບໍ່ຢູ່ວານນີ້ ຂ້ອຍກະໄປຫາເພິ່ນວານນີ້ກະ. ນີ້ກະໃກ້ຊິຮອດແລ້ວ. ອາດຊິແບບເມຍເພິ່ນກະແບບຈັ່ງຊີ້ ໄປນາສອງສາມມື້ ສອງສາມຄືນເນາະ. ນີ້ ຖ້າເມຍເພິ່ນບໍ່ຢູ່ກະໄດ້ໂອກາດເຮົາ. ໄດ້ໂອກາດເຮົາແຫຼະ. ນີ້ເດ້. ອໍ ເຮືອນເພິ່ນຮອດແລ້ວເດ້. ນີ້ບໍ່ເຮືອນບ່າວສຸກ? ແມ່ນ. ບ້ານເຮືອນເພິ່ນກະຫຼັງບັກງາມເນາະ. ແມ່ນ ເຮືອນເພິ່ນຫຼັງບັກໃຫຍ່ເນາະ ເພິ່ນຢູ່ກັບເມຍເພິ່ນສອງຄົນ. ໄປ ໄປ. ເອົາ ທຸກຄົນ ນີ້ກະມາຮອດເຮືອນບ່າວສຸກແລ້ວເນາະ ແຕ່ວ່າເພິ່ນຢູ່ເຮືອນບໍ່? ເຮືອນບ່າວສຸກນີ້. ແມ່ນບໍ່? ແມ່ນ ໂອ້ ມາບ້ານບ່າວສຸກນີ້ຝົນຕົກ. ຝົນຕົກລິນເລີຍຄູ່ມື້ຄູ່ມື້ດອກອີນີ້ ເພິ່ນຢູ່ເຮືອນບໍ່ເດ້ເນາະ. ເອົາເນາະທຸກຄົນເນາະ ນີ້ກະມາຮອດເຮືອນບ່າວສຸກແລ້ວເນາະ ແບບວ່າເພິ່ນຄືຊິຢູ່ທາງໃນພຸ້ນແຫຼະ ເພິ່ນບໍ່ທັນຮູ້ວ່າເຮົາມາຫາເນາະ. ໄປ ເຮົາເຂົ້າໄປຫາເພິ່ນເລີຍ. ເອົາກະເປົາບັກໃຫຍ່ເລີຍທຸກຄົນເອີຍມາ ແຕ່ວ່າຊິໄດ້ນອນບໍ່ມື້ນີ້ເນາະ. ຕ້ອງມາລຸ້ນເນາະ ວ່າເພິ່ນຊິຢູ່ບໍ່ຊິເດ. ບ່າວສຸກ ບ່າວສຸກ. ໂອ້ ທຸກຄົນເອີຍ ບ່າວສຸກລາວນອນ. ເມຍລາວໄປນາບໍ່ຈັກ. ໃສ່ເມຍລາວບໍ່ຢູ່ ມາເຂົ້າມານຳກັນ. ບ່າວສຸກ ບ່າວສຸກ. ເອີຍ ຜູ້ໃດອີກມາ? ເອີຍ ອີນາຍ ມາແຕ່ໃສ? ປ້ອນກໍບໍ່ໄດ້ປາກເອີຍ. ຂ້ອຍພາສ່ຽວເຂົາມາຫາມື້ນີ້. ສ່ຽວເຈົ້າບໍ່ນະ? ສ່ຽວຂ້ອຍ. ໄປທາງໃດນະ? ຊິມາຫາເຈົ້ານີ້ແຫຼະ. ເພິ່ນເອົາກະເປົາໃຫຍ່ມານຳ. ແມ່ນ. ເມຍເຈົ້າທັນມາບໍ່? ບໍ່ໄດ້ມາດອກ ອີນາງມັນ ບໍ່ໄດ້ມາບໍ່? ໄດ້ໂອກາດເຮົາມື້ນີ້. ຊິພາໝູ່ມານອນເຮືອນເຈົ້າ. ເຈົ້າຊິວ່າຈັ່ງໃດ? ເປັນໄດ ບໍ່? ນອນໄດ້ບໍ່? ສອງສາມມື້ກໍໄດ້ດອກ. ສອງສາມມື້ເນາະ. ໂດຍ ເອີຍ ອີນາງບໍ່ໄດ້ມາດອກ. ແຕ່ວ່າເມຍເຈົ້າມາເດ? ມັນບໍ່ໄດ້ມາ. ບໍ່? ໂດຍ ເອີຍ ເປັນໄດ. ສ່ຽວນາງ. ສ່ຽວຂ້ອຍ. ງາມນະ. ງາມບໍ່? ນັ່ງແມ່ນະ. ບໍ່ງາມເທົ່າຂ້ອຍດອກເນາະ. ຈະໄປພຸ້ນນະ. ຮະ? ເພິ່ນບໍ່ນະ? ບໍ່ ຂ້ອຍຍັງນັ່ງນີ້. ອີນາຍນີ້ ເຈັບໃຈ. ແນວໃດກໍເມຍບໍ່ຢູ່ເນາະ ກໍໃຫ້ຕາກ້ອງນັ່ງໃກ້ແດ່. ຢ່າວ່າໄດ້ ຊິໄປຫຼົງຮັກສ່ຽວຂ້ອຍບໍ່ໄດ້ເດ້. ກໍງາມເນາະ. ງາມນະ. ງາມບໍ່? ຂ້ອຍເດ້ຊະ? ບໍ່ງາມເທົ່າລາວດອກ. ໂອ້ ຕາກ້ອງຍິ່ງມີຂອງດີເລີຍນະ. ບໍ່ມີດອກ ອັນນີ້ມີຂອງດີນະ ບໍ່ມັກນະ. ມີແຫຼະເນາະ ແຕ່ເຈົ້າບໍ່ເຄີຍລອງຈັກເທື່ອ ບໍ່ຮູ້ດອກ. ອີນາຍອາຍເຂົານາ. ບໍ່ອາຍດອກເນາະ. ແຂກບ້ານມາເຮືອນກໍເວົ້າແຕ່ແນວບໍ່ເປັນຕາ. ເພິ່ນງາມນະ. ງາມບໍ່? ເພິ່ນຊິມາຢູ່ຈັກມື້? ຮະ? ເພິ່ນຊິມາຢູ່ຈັກມື້? ຈັກແຫຼະ ຖາມເພິ່ນຕິ ເຈົ້າສະດວກໃຫ້ຢູ່ຈັກມື້? ເປັນທິດເປັນເດືອນແຫຼະ. ບໍ່? ໂອ້ ກໍຈະຢູ່. ຍິນດີຕ້ອນຮັບນະເຮືອນເຮົາ. ໂດຍ. ລ້ຽງໄຫວບໍ່? ກໍໄຫວຫັ້ນແຫຼະ. ບໍ່ໄຫວກໍກິນ ຫຍັງກໍກິນນະ. ຖ້າວ່າລາວມາຢູ່ ຂ້ອຍກໍມານຳແຫຼະ. ເອີຍ ເອີຍ ນາຍເຮືອນຕົວເອງກໍມີ ບໍ່ຢາກຢູ່. ວ່າແລ້ວເຂົາມາຢູ່ນອນເປັນໝູ່ລາວແລ້ວເນາະ. ເປັນໝູ່ເດ້ ເປັນສ່ຽວກັນ ກໍຕ້ອງເອົາສ່ຽວ. ຢ້ານຫຍັງຢູ່ເຮືອນເຮົາ ເອີຍ ບໍ່ຢ້ານຫຍັງນາ. ຢ້ານແຫຼະ ຊິໃຫ້ລາວນອນແຕ່ກັບເຈົ້າສອງຄົນບໍ່ຊະ? ຈະໄປໄດ້. ບໍ່ນາເນາະ ນອນນຳກັນແຫຼະເວົ້າ ຄັນລາວນອນຂ້ອຍກໍນອນນຳ. ອີນາຍເຮືອນຕົວເອງມີກໍບໍ່ຢູ່ບໍ່ເຊົາ. ເຈົ້າຍັງນອນນຳເມຍສອງຂ້າງສອງຝັ່ງສອງສາມຄົນພຸ້ນເນາະ. ກໍນັ້ນແຫຼະເຮົາຫັ້ນ ຄູ່ມື້ໃຫ້ທັນແຫຼະ. ອັນນີ້ເມຍບໍ່ຢູ່ນະ. ເມຍບໍ່ຢູ່ເນາະ. ໂດຍ ຢ່າໄປນາ ຢ່າໄປພຸ້ນນະ. ບໍ່ນາ ຍັງນັ່ງໃກ້ເຈົ້າ. ກຳລັງນອນ ໂອ້ຍ. ໄປຫິວຢູ່ຫິວນອນມາແຕ່ໃສ ຄືຈັ່ງວ່າເມຍກໍບໍ່ໄດ້ຢູ່. ກໍນອນແລ້ວ ມີວຽກມີງານ. ເອີ ອີນາຍມັນອັນນັ້ນ. ໂອ້ຍ ຍຸງຫຼາຍ. ໂອ້ຍ ເບິ່ງນາ ຢ່າໄປເບິ່ງນາ. ໂອ້ຍ ຢາກອາຍເພິ່ນນາ ອີນາຍ ເພິ່ນມາຢ້ຽມມາຢາມ ມານັ່ງຢູ່ ຈະດີນະ. ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວນະ. ໂດຍ. ຂ້ອຍທັນກິນເດ້ນີ້. ເພິ່ນກິນແລ້ວມັນ ກິນແລ້ວບໍ່? ແລ້ວມາກິນເຂົ້າກັບເຈົ້າແລ້ວມື້ນີ້. ມາກິນເຂົ້າກັບເຮົາໄປເລີຍ. ພໍແລ້ວ. ຮະ? ກິນນັ້ນພໍແລ້ວ. ກິນຫຍັງລະ ມີຫຍັງລະແນວກິນ? ຕົ້ມໝີ່ກິນແຫຼະນັ້ນ. ຕົ້ມໝີ່. ສາວມາບ້ານ ສະມາວ່າຊິໃຫ້ກິນຕົ້ມ. ແນວມາບໍ່ນັດບອກ ບອກບໍ່ກ່າວ. ໄປຢູ່ເຮົາກໍຢູ່ສະບາຍແລ້ວ ຢູ່ຜູ້ດຽວເຮົາ. ບໍ່? ໂດຍ. ສະບາຍບໍ່ຢູ່ຜູ້ດຽວ? ເພິ່ນຊິມາຢູ່ອີ່ຫຼີບໍ່ນະ? ມາຢູ່ອີ່ຫຼີ ຊິໃຫ້ນອນໃສມື້ແລງ? ນອນຕົວນີ້ແຫຼະ. ຫ້ອງນີ້ ຂ້ອຍເດ້ຊະ? ເຈົ້າ ໂອ້ຍ ເຮືອນເຈົ້າພຸ້ນນາ ອີນາຍນີ້ເອີຍ. ບໍ່ແລະ ເຈົ້ານອນຫ້ອງໃດເຈົ້າ? ນອນຫ້ອງຕົວນີ້ແຫຼະ. ເອົ້າ ເຈົ້າຊິໃຫ້ລາວນອນຫ້ອງນີ້ ເຈົ້າຊິນອນຫ້ອງນີ້. ບໍ່ແລະ ຂ້ອຍຊິນອນນຳເຈົ້າມື້ແລງ. ຢ່າເວົ້ານາ ອາຍເພິ່ນນາ ອີນາຍ. ນອນນຳກັນເດ້ສາມຄົນ. ນອນສາມຄົນບໍ່? ຈະເປັນໄດ້ ໂອ້ ມັກອັນນັ້ນ. ບໍ່? ໂດຍ. ນອນນຳກັນເບິດສາມ. ອີ່ຫຼີບໍ່ນະ? ອີ່ຫຼີນັ້ນແຫຼະ. ຈັ່ງໃດ ນອນສາມຄົນ ໂອ້ ເຮົານອນສາມຄົນແລ້ວແຫຼະ. ບໍ່? ເພິ່ນຊິນອນບໍ່ນີ້ນະ? ນອນເນາະ. ນອນແຫຼະ. ເອີ ໄປເລີຍ ເອີຍ ພີ່ນ້ອງ ໂອ້ ຈັກຫຼາຍນ້ອງຫຼ້າເອີຍ. ຈະຊິເຮັດຫຍັງບໍ່ດີບໍ່ງາມບໍ່? ເອີ ບໍ່ໄດ້ດອກ ເວົ້າໄປເລີຍ ເອີ. ຢ້ານວ່າເຈົ້າຊິເຮັດຫຍັງບໍ່ດີບໍ່ງາມກັບສ່ຽວຂ້ອຍບໍ່ໄດ້ເດ້. ເອີ ງາມເລີຍນະ. ຄັນເຮັດກັບຂ້ອຍຫັ້ນໄດ້. ເອີຍ ອີນາຍ ອາຍເຂົານາ. ເອີ. ເວົ້າຄວາມຈິງເນາະ. ເວົ້າໄປຕິດແສດງ. ເອີ ເພິ່ນງາມເລີຍນະເນາະ. ງາມບໍ່? ເອີ ງາມ. ເພິ່ນທັນມີແຟນເດ້ນະ. ເອີ ໃຈນະ. ອ້າວ. ໂດຍ ໂສດບໍ່ນະ? ໂສດ. ເອີນາ. ຂ້ອຍກໍໂສດຄືກັນ. ເອີ ນີ້ນາ ຍັງບອກນີ້ນາ ນີ້ນາ ນີ້ ເອີ ເພິ່ນໂສດນາງເນາະ. ເພິ່ນໂສດ. ເອີ ງາມ. ກໍງາມແລ້ວເນາະ. ເອີ ໂດຍ. ເຮັດຈັ່ງໃດບາດນີ້? ເອີ ກໍນອນນີ້ແຫຼະ. ເອີ ນອນນີ້ແຫຼະ. ຕຽມໄວ້ເບິດແລ້ວບໍ່? ເອີ ກໍບໍ່ໄດ້ຕຽມດອກ ມາບໍ່ບອກ. ບໍ່ ໄປຕິ ເຂົ້າໄປຕຽມກັບຂ້ອຍ. ເອີ ບໍ່ນາ ນະ ເຂົານາ. ຊິໄປມ້ຽນຊ່ອຍ. ເຄື່ອງເພິ່ນກໍໃຫ້ເພິ່ນແລະເຂົາ. ວ່າແລ້ວ ຂ້ອຍໄປມ້ຽນໃຫ້ກໍໄດ້ເນາະ. ເຄື່ອງກັບມານຳກັນເດ້ ມາສອງຄົນ. ເອີ ເຄື່ອງເພິ່ນນາ. ເອີ ອີນາຍນີ້ມັນຊື້ເຄື່ອງມາໃຫ້ເຈົ້າ. ເອີ ເອົາເຄື່ອງເຂົາໄວ້ກໍໄດ້. ເອີ ໄປ ເຂົ້ານຳກັນເຮົາ. ຢ່າເຂົ້ານາ ຊິເຂົ້າກັບຜູ້ນີ້ນາ ອີນາຍນີ້ເອີຍ. ເອີ ເອົາເຄື່ອງເຂົ້າມາເດີນະ. ຢ່າເຮັດນາ ຢ່າອອກນາ. ຊິເອົາເຂົ້າໃນ ຕົ້ມໝີ່ພຸ້ນນາ. ຢ່າໃຫ້ເຈົ້າໄປເຮັດໃຫ້ກິນ. ອີນາຍນີ້ ໂອ້ຍ ໃຈມານຳ ລະມາແຕ່ໃດ ໂອ້ ຈັກຫຼາຍ ເຂົ້າມາແມ່ນະ ໄປພຸ້ນນາ ເອີຍ ເອົ້າ ໄປພຸ້ນນາ. ກໍໃຫ້ຕັກ. ເອີ ເຂົ້ານຳກັນ ເຂົ້ານຳກັນບໍ່ໄດ້ບໍ່? ເອີ ອີນາຍເອີຍ ບໍ່ຈັກຫຼາຍນຳ. ໂອ້ ນອນນີ້ເນາະ ມື້ແລງເນາະ. ເອີ ນອນນີ້ແຫຼະ. ເອີ. ຢ່າເຮັດນາ. ສຸປາກດັງ. ເອີຍ ອີນາຍນີ້ ຢ່າເຮັດ ຢ່າອອກນາ. ບໍ່. ໂອ້ ຢູ່ນີ້ນະ ຈະບໍ່ຈັບມືຊອກມືໃສ່ນາ ຢູ່ດີໆນະ. ໂອ້. ປາກດັງໝູ່ຂ້ອຍຊິ. ເອີຍ ເພິ່ນຢູ່ນອກຫັ້ນນາ. ເອີຍ ອີນາຍນີ້ ເອີ ໃຊ່ແລ້ວນະ ໄປໃຊ່ແລ້ວ. ເອີ ເຂົ້າມານີ້ແມ່ນະ ອອກໄປນະ. ເອີ ອີນາຍນີ້ ໂອ້ຍ ເຈົ້າບໍ່ຈັກ ເຂົ້າໄປຮອດລະປິດປະຕູເນາະ. ເອີ ເຂົາບໍ່ແມ່ນນາງມາໄວ້ເຄື່ອງເຈົ້າຫັ້ນນາ. ບໍ່ແມ່ນໄວ້ກັບຕາກ້ອງແລ້ວ. ເອີ ອີນາຍ ເອີຍ ອີນາຍນີ້. ເອົ້າ. ຊິຖາມມາກິນເຂົ້າແລ້ວບາດນີ້. ເອີ. ເອີ ກິນເຂົ້າໄດ້ນະ. ເອີ ເອີ ປີແລະ. ບ່າວສຸກມີຫຍັງໃຫ້ກິນ? ເອີ ເບິ່ງໃນຕູ້ເຢັນນະນາງ. ມີຫຍັງໃນຕູ້ເຢັນ? ເອີ ຈັກແຫຼະ. ຢ່າໃຫ້ເຈົ້ານາເຮັດໃຫ້ກິນ. ເຮັດບໍ່ເປັນນາ ເຮັດແຕ່ເມຍນາ. ເຮັດກິນແຊບນາ. ເອີ ເຮັດແຕ່ເມຍນາ ເຮັດເອງນາ. ວ່າ. ເອີ. ເອີ ເປີດບໍ່ໜັງໄຟ. ເອີ ຈະເພິ່ນບໍ່ເຫັນຫຸງ. ນີ້ໃຊ່ປັກໄຟນະ. ເອົ້າ ເຮືອນເຈົ້າເອງ. ເອີ ລືມນາ. ເອີ ເປີດກໍລືມລະບາດ. ເອີ. ເອີ ເປີດເປັນແຕ່ອັນນັ້ນນະ. ເອີ ເບິ່ງນີ້ແຫຼະນະ. ເປີດເປັນແຕ່ອີ່ຫຍັງ? ເອີ. ເບິ່ງໃນຕູ້ເຢັນເຈົ້າມີຫຍັງ? ເອີ ອັນນີ້ຜັກຖົ່ວຜັກແຕງຫັ້ນແຫຼະ ຜັກຫຍ້າແຫຼະນະເອີຍ. ເອີ ກໍກິນຄົບຊຸດເນາະ. ໂດຍ. ເມຍເພິ່ນແຕ່ງໃຫ້ໄວ້ກິນເດ້ ເມຍເພິ່ນບໍ່ຢູ່. ໂດຍ. ເອີ ອີນາງບໍ່ໄດ້ມາເລີຍນະ. ເອີ ນີ້ພາເພິ່ນເຂົ້າໄປມ້ຽນເຄື່ອງອັນນັ້ນກ່ອນ. ຮະ? ໄປນຳກັນ. ເອີ ອີນາງໄປອັນນັ້ນນາ. ເອີ ອີນາງ ໂອ້ ໄປແຕ່ສັ່ງ ໄປເທົ່າໃດກໍໄປນຳ ບໍ່ມີເວລາສ່ວນຕົວ. ເອີ ຕາອຸກໃຈ. ເຈົ້າຊິໜີຂ້ອຍໄປທາງໃດ? ອາຍເພິ່ນນາ ອີນາງ. ເຈົ້າໜີຕາກ້ອງ. ໂອ້ ໄປເປັນຕາຊັງ. ພີ້ມານັ່ງພີ້ ມານັ່ງພີ້ ເລັວໆ. ໂອ້. ຈັກໜ້ອຍຂ້ອຍເມືອປະເດ້. ເມືອແລ້ວນານາງ. ຮະ? ເອີ ເມືອແລ້ວນາ ຮະນາ. ຮະ? ເສຍຂ້ອຍເມືອບໍ່ບາດນີ້? ເອີຍ. ໃສ່ສ່ຽວຂ້ອຍຈັບກ້ອງໃຫ້. ຈັບໜ້າເພິ່ນມານັ່ງພີ້ນາ. ດຽວຂ້ອຍຊິເມືອເອົາຂອງຢູ່ບ້ານກ່ອນເດີ ຊິມາໃໝ່. ເອີ ເອີ ເມືອແລ້ວນະ. ຮະ? ເອີ ໄປນາ ເມືອນະ. ຂ້ອຍກໍເມືອນຳໝູ່ຂ້ອຍແຫຼະ. ເອີ ບໍ່ໄດ້ ເອີຍ ພະທາດຢູ່ນີ້ນາ. ອ້າວ. ເອີ ໄປນາ. ເຈົ້າຢ່າເຮັດອີ່ຫຍັງສ່ຽວຂ້ອຍເດີ. ເອີ ບໍ່ເຮັດດອກ ເອີຍ ອີນາຍ. ເອີ. ໄປນານະ. ເອີ. ຈັກໜ້ອຍຂ້ອຍມາ. ເອີ ຊິເມືອກໍເມືອນາ ອີນາຍ. ເອີ ເບິ່ງນະ ເອີ ລັອກປາດອະໄລຈັ່ງໃດ. ເອີ ມານອນນີ້ບໍ່ນະ? ເອົ້າ ມານອນລະ. ເອີ ອັນນີ້ແຫຼະ ເອົາມາຕົວນີ້ແຫຼະ. ນອນນີ້ບໍ່ມື້ນີ້? ໂດຍ. ເຂົ້າຫ້ອງບໍ່ນະ ເຂົ້າໄປມ້ຽນເຄື່ອງ. ເອີ ຖ້າສ່ຽວຂ້ອຍກໍແມ່ນສ່ຽວຂ້ອຍກຳລັງ. ເອີ ເອີ ປະທານມັນນາ. ເອີ ເຂົ້າໄປເກັບເຄື່ອງນະ. ເອີນະ ເຂົ້ານະ. ຖ້າສ່ຽວກ່ອນຈັ່ງເຂົ້າ. ເອີຍ ເອີຍ ອີນາຍນັ້ນ ເອີຍ ເອົາເມືອນະ. ອ້າວ ບຸ້ງລາວຊິເອົາຂອງກິນມາ ລາວເອົາຂອງກິນ ຊື້ຂອງກິນມາຝາກຫຼາຍເດ້. ເອີ ບໍ່ເຂົ້າບໍ່ນະ? ບ່າວສຸກ. ຕະອຸກໃຈນະ. ເຈົ້າເຮັດຫຍັງຫັ້ນ? ຫື? ບໍ່ໄດ້ຫຍັງດອກ. ເຈົ້າເວົ້າຫຍັງກັບສ່ຽວຂ້ອຍ? ສ່ຽວຫຍັງ? ບໍ່ໄດ້ຫຍັງດອກ ອີນາງເອີຍ. ເອົາດີເດີເຈົ້າເດີ. ຊາວນານາງຖ່າຍກອກຖ່າຍກອງນະ. ໂອ້ ມາຈັ່ງໃດກໍຖ່າຍຄລິບ ຖ່າຍຄລິບ. ໂອ້ ຕະອຸກໃຈ ຊາວນາ. ຍັງສ່ຽວຂ້ອຍເປັນຕາກ້ອງມາຈອບເບິ່ງເຈົ້າເນາະ. ເອີຍ ມາກະ ເອີຍ ຖ່າຍກອກຖ່າຍຄລິບ ຕະອຸກໃຈ. ປິດໜ້ານາງກ້ອງນະ ເຮັດອີ່ຫຍັງກໍບໍ່ເປັນຊິ. ເອີຍ.